ສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ຈັດກິດຈະກຳແບບເປີດກວ້າງ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເຊິ່ງຈັດຂຶ້ນໃນວັນທີ 27 ພະຈິກ 2025 ຢູ່ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ. ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໃຫ້ຮູ້ວ່າ ຈຸດປະສົງໃນການຈັດກິດຈະກຳຄັ້ງນີ້ ນອກຈາກປຸກລະດົມໃຫ້ຜູ້ຄົນມາບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ກໍຄືຄົນເຈັບທີ່ມີຄວາມຕ້ອງການເລືອດໃນປັດຈຸບັນ ຕາມໂຮງໝໍແຫ່ງຕ່າງໆແລ້ວ, ຍັງເປັນການສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ຄືວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ແລະ ວັນສຳຄັນອື່ນໆຂອງຊາດອີກດ້ວຍ. ພວກເຮົາໄດ້ມີການຈັດກິດຈະກຳແບບເປີດກວ້າງຂຶ້ນ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ຊຶ່ງພວກເຮົາໄດ້ຈັດກິດຈະກຳບໍລິຈາກເລືອດແບບເປີດກວ້າງນີ້ຢູ່ສູນການຄ້າລາວໄອເຕັກ, ຊຶ່ງເປັນກິດຈະກຳໜຶ່ງທີ່ໄດ້ມີການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ເນື່ອງຈາກວ່າຂະບວນການບໍລິຈາກເລືອດໃນປັດຈຸບັນກະແມ່ນເປັນຂະບວນການຟົດຟື້ນ ແລະ ກະໄດ້ຮັບການສະໜັບສະໜູນຈາກມວນຊົນ, ແຕ່ເນື່ອງຈາກວ່າການຕອບສະໜອງເລືອດໃນປັດຈຸບັນກະຍັງບໍ່ໄດ້ພຽງພໍຄວາມຕ້ອງການເທື່ອ, ສະນັ້ນພວກເຮົາຈຶ່ງໄດ້ຈັດຂະບວນການນີ້ຂຶ້ນ ເພື່ອສະເຫຼີມສະຫຼອງ ແລະ ຮ່ວມກັບໜ່ວຍງານອື່ນໆ ໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ໃຫ້ເປັນຂະບວນການຟົດຟື້ນໃນຂອບເຂດທົ່ວປະເທດ. ສະນັ້ນ ເນື່ອງໃນໂອກາດວັນຊາດທີ 2 ທັນວາທີ່ຈະມາເຖິງໃນມໍ່ໆນີ້, ທາງສະຖາບັນເລືອດແຫ່ງຊາດ ລວມທັງພະນັກງານ ແລະ ກະມວນຊົນທົ່ວໄປ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ, ນຳພາປະເທດຊາດພວກເຮົາກ້າວຂຶ້ນສູ່ຄວາມພັດທະນາເລື້ອຍໆໄປ ແລະ ຂໍອວຍໄຊໃຫ້ພອນບັນດາທ່ານທີ່ບໍລິຈາກເລືອດ ແລະ ກະຜູ້ທີ່ກຳລັງຈະບໍລິຈາກເລືອດໃນມື້ນີ້ ແລະ ມື້ຕໍ່ໆໄປ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນໜ້າທີ່ການງານເນາະ. ເຂົ້າຮ່ວມບໍລິຈາກເລືອດຄັ້ງນີ້ ໄດ້ມີຫຼາຍພາກສ່ວນ ເປັນຕົ້ນ ນັກຮຽນ, ນັກສຶກສາ ຈາກສະຖາບັນການສຶກສາຕ່າງໆ, ພະນັກງານລັດຖະກອນ, ກະຊວງ, ພະແນກການຕ່າງໆ ອ້ອມຂ້າງນະຄອນຫຼວງວຽງຈັນ ຫຼາຍກວ່າ 500 ຄົນ. ຄາດວ່າຈະໄດ້ຮັບເລືອດຫຼາຍກວ່າ 300 ຖົງ, ເຊິ່ງທຸກຄົນທີ່ໄດ້ເຂົ້າຮ່ວມບໍລິຈາກເລືອດໃນຄັ້ງນີ້ ບອກເປັນສຽງດຽວກັນວ່າ ມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງ ແລະ ເປັນສ່ວນຮ່ວມໃນການບໍລິຈາກເລືອດ ເພື່ອຊ່ວຍເຫຼືອຊີວິດຂອງຄົນອື່ນທີ່ກຳລັງລໍຖ້າການຊ່ວຍເຫຼືອ. ເທື່ອນີ້ນີ້ເປັນເທື່ອທີແປດແລ້ວເນາະ. ມື້ນີ້ກໍມາບໍລິຈາກເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ກໍຢາກເຊີນຊວນອ້າຍນ້ອງທະຫານນຳກັນ ທີ່ວ່າສະໝັກໃຈບໍລິຈາກເລືອດ, ມາບໍລິຈາກເລືອດຊ່ວຍປະຊາຊົນຜູ້ທີ່ຕ້ອງການເລືອດ, ຜູ້ທີ່ຂາດເລືອດຢູ່ຕາມໂຮງໝໍຕ່າງໆ ກໍສາມາດມາບໍລິຈາກໄດ້ເນາະ. ເຄີຍບໍລິຈາກເລືອດນີ້ມາເປັນຄັ້ງທີສອງແລ້ວ, ແຕ່ວ່າກໍມີຄວາມຮູ້ສຶກແບບພູມໃຈ ແບບເລືອດຕົວເອງທີ່ໄດ້ໄປ ສາມາດໄປຊ່ວຍເຫຼືອຄົນອື່ນໄດ້. ແຕ່ວ່າເລືອດອັນຂອງນ້ອງຈະເປັນເລືອດກຸ່ມໂອເນາະ, ແຕ່ວ່າສາມາດຊ່ວຍໄດ້ທຸກກຸ່ມເລືອດຫັ້ນນະ, ແຕ່ວ່າກໍດີໃຈ ແລ້ວກໍພູມໃຈຫຼາຍ. ແຕ່ກໍຢາກເຊີນຊວນທຸກຄົນທີ່ບໍລິຈາກໄດ້ ກໍຢາກໃຫ້ມາບໍລິຈາກຊ່ວຍເຫຼືອແບບຄົນຜູ້ທີ່ເຂົາເຈົ້າຕ້ອງການເລືອດ. ນີ້ເປັນພຽງຄວາມຮູ້ສຶກພາກພູມໃຈຈາກຜູ້ຮ່ວມບໍລິຈາກໃນຄັ້ງນີ້, ສະແດງເຖິງມູນເຊື້ອຄວາມສາມັກຄີ ແລະ ຮັກຊາດແພງເຊື້ອຂອງປະຊາຊົນລາວບັນດາເຜົ່າ. ສະນັ້ນ, ຮຽກຮ້ອງໃຫ້ທຸກຄົນທີ່ມີເງື່ອນໄຂ ອາຍຸ 18 ປີຂຶ້ນໄປ, ມີນ້ຳໜັກ 45 ຂຶ້ນໄປ, ສາມາດຮ່ວມບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ, ເພາະໃນໂລກນີ້ບໍ່ມີໂຮງງານໃດທີ່ຈະສາມາດຜະລິດເລືອດໄດ້.